ຄັນຊິເວົ້າແບບໃນມຸມຂ້ອຍນະ ຄຳວ່ານັກຂ່າວກັບບລັອກເກີນະ ມັນຈະຄ້າຍໆຄືກັນ ແມ່ນບໍ່? ຄືກັນບໍ່? ລະຫວ່າງບລັອກເກີກັບນັກຂ່າວ ຄ້າຍຄືກັນບໍ່? ຄ້າຍໆ. ສະບາຍດີ. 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 ໂອ້ຍ ດົນນານລະທີ່ບໍ່ໄດ້ຖ່າຍວິດີໂອ ຈັ່ງຊີ້ນະ. ແມ່ນລະ. ດົນນານລະທີ່ບໍ່ໄດ້ຖ່າຍວິດີໂອ ແປວ່າຈັກເດືອນລະວະ? ເຈົ້າຈື່ບໍ່? ຂ້ອຍບໍ່ໄດ້ຖ່າຍວິດີໂອຈັກເດືອນລະ? ປະມານ 4-5 ເດືອນນີ້ແຫຼະ. ເວົ້າໄປລະ. ປະມານ 2 ເດືອນ. 4-5 ອາທິດເນາະ. 4-5 ອາທິດ. ນັ້ນແຫຼະ ຕັ້ງແຕ່ທີ່ວ່າປີໃໝ່ມາ 2020 ເນາະ ຊາຍກໍບໍ່ໄດ້ອັບໂຫຼດຄລິບວິດີໂອຂອງຊາຍເນາະ ເພາະວ່າເນື່ອງຈາກວ່າກັບມາບ້ານແລ້ວກໍບໍ່ໄດ້ວ່າງທີ່ຈະໄປຖ່າຍວິດີໂອຊີ້ນະ. ແຕ່ວ່າມື້ນີ້ເປັນຄລິບພິເສດມື້ນີ້ເນາະ. ຮູ້ເປັນຫຍັງ? ເຮັດເອົາ ເຫັນສອງຄົນນີ້ບໍ່? ໜ້າແປກໆ. ໜ້າແປກໆ. ດຽວອະທິບາຍໃຫ້ຟັງກ່ອນເນາະ ແນະນຳໃຫ້ຮູ້ຈັກ. ອັນນີ້ແມ່ນໃຜ? ສະບາຍດີ. ສະບາຍດີ. ຊື່ຫຍັງ? ຊື່ບຸນນິກເນາະ. ບຸນນິກ. ສະບາຍດີ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ແພງຕາເນາະ. ແພງຕາ. ໂອເຄ. ຊາຍຊິບອກວ່າສາມຄົນເຮົາເນີ້ຍເປັນນັກຂ່າວຕອນນີ້ເນາະ ເປັນນັກຂ່າວ. ເຊິ່ງບຸນນິກກັບແພງຕານີ້ເປັນນັກຂ່າວ ແລ້ວເຮົາສອງຄົນນີ້ ແລ້ວເຮົາສາມຄົນເນີ້ຍ ຕອນນີ້ກຳລັງຊິໄປໃສ? ໄປສຳພາດອັນສະມາຄົມລົດຕຸກໆ ໂອ້ ແມ່ນລົດຕູ້ ລົດຕູ້. ນັ້ນແຫຼະ ກໍຄືວ່າຕອນນີ້ອະ ເຮົາກຳລັງຊິໄປສຳພາດສະມາຄົມລົດຕູ້ຢູ່ໃນປະເທດລາວເຮົາວ່າ ສະພາບເສດຖະກິດປັດຈຸບັນເນີ້ຍ ຂອງສະມາຄົມລົດຕູ້ເນີ້ຍເປັນແນວໃດ ແມ່ນບໍ່? ແມ່ນແລ້ວ. ກໍອາດຈະເປັນຄອນເທັນໜຶ່ງທີ່ຈະໃຫ້ທຸກຄົນເນີ້ຍໄດ້ຮັບຮູ້ນຳກັນເນາະ. ແຕ່ວ່າສິ່ງທີ່ຊາຍຈະຖ່າຍນີ້ ກໍເປັນໃນສະໄຕບລັອກຂອງຊາຍນີ້ແຫຼະເນາະ. ອາດຈະບໍ່ແມ່ນຂ່າວສະບັບແທ້. ຄັນວ່າຂ່າວສະບັບແທ້ແລ້ວແມ່ນຕ້ອງໄປຕິດຕາມຢູ່ໃນທີ່ ໜັງສືພິມເສດຖະກິດສັງຄົມ. ໜັງສືພິມເສດຖະກິດສັງຄົມນະ. ໂອເຄ ເວົ້າຍາວລະ ໄປ ຕິດຈັກລົດກັນເນາະ. ໄປ ໄປ ໄປ. ສະຖານທີ່ທີ່ເຮົາຈະໄປນີ້ ຄັນຊິວ່າໄກຫຼືບໍ່ກໍບໍ່ໄກນະ ເພາະວ່າບ້ານເຮົາ ບ້ານຊາຍເອງແມ່ນຢູ່ຈອມເພັດເນາະ. ແຕ່ສະຖານທີ່ທີ່ເຮົາຈະໄປນີ້ຢູ່ໃສແພງຕາ? ບ້ານໜອງໄຮເນາະ. ບ້ານໜອງໄຮເນາະ. ຖືວ່າເປັນສະຖານທີ່ທີ່ວ່າເຮົານັດໝາຍທີ່ເຮົາຈະໄປມື້ນີ້. ອັນເຮົານັດນີ້ແມ່ນເຮົານັດຜູ້ໃດໄວ້? ປະທານສະມາຄົມ ປະທານສະມາຄົມ ລົດຕູ້ເລີຍເຈົ້າ. ໂອ້ໂຫ ທີ່ຈິງລົດຕູ້ນີ້ມີປະຈຳການຈັກບ່ອນ? ໂຕນີ້ຍັງບໍ່ຮູ້ເລີຍ ຖືວ່າເປັນຄັ້ງແລກທີ່ເຮົາໄປ. ຄັ້ງແລກອະ? ຄັ້ງແລກ. ແລ້ວກໍລາວເຄີຍເວົ້າວ່າບໍ່ມີສື່ເລີຍທີ່ວ່າມາເຄີຍໄປສຳພາດ. ອໍ ສະແດງວ່າຄັ້ງນີ້ເປັນຄັ້ງແລກຂອງເຮົາທີ່ເຮົາຈະໄດ້ໄປ. ແມ່ນ ແມ່ນ. ກໍຖືວ່າໂອເຄຢູ່ເດ້ເນາະ. ອັນນີ້ກໍຄືປ້າຍຂອງນະຄອນຫຼວງວຽງຈັນ ພະແນກສະມາຄົມຂອງການຂົນສົ່ງລົດຕູ້ບ້ານເຮົາເນາະ ກໍຄືວ່າຢູ່ນະຄອນຫຼວງນີ້ເອງ. ຕອນນີ້ແມ່ນຊາຍເອງກໍຖ້າປະທານເພິ່ນມາກ່ອນເນາະ ກໍຄືເຫັນລະ ຫ້ອງການກໍໂອເຄຢູ່ໄດ໋ ພື້ນທີ່ກໍກວ້າງເຕີບເດ້ ຄືເຫັນເນາະ. ແຕ່ວ່າຕອນນີ້ລົດຕູ້ມັນຍັງບໍ່ມີຢູ່ໃນນີ້ ເພາະວ່າແຕ່ລະມື້ລົດຕູ້ຫັ້ນທີ່ໄປປະຈຳຕຳແໜ່ງກໍຄືມັນຈະມີໜຶ່ງເນາະ ເປັນຈຸດເນາະ ມີ ແຕ່ລະຈຸດມັນມີ ຫຼັກໆ ຄັນຊິເວົ້າຫຼັກໆ ກໍຄືຢູ່ດ່ານ ແມ່ນໆ ດ່ານ ຢູ່ດ່ານພວກຂົນສົ່ງຕ່າງແຂວງນີ້ນະ. ໂອ້ ຄັກແດດເວີຍຕອນນີ້ ບໍລິການມັນຫຼາຍ. ນັ້ນແຫຼະ ແດດແຮງ. ໄປ ດຽວຊາຍພາເຂົ້າໄປຂ້າງໃນ ແດດແຮງຕອນນີ້. ສະບາຍດີ ສະບາຍດີ. ໄປ ເພິ່ນເຊີນເຮົາໄປນັ່ງຢູ່ໃນກ່ອນ. ໂດຍ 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 ໂດຍ. ການບໍລິການເນາະ ຫຼັກໆກໍຄືພວກເຮົາໄດ້ມີຈຸດໃຫ້ບໍລິການ ຫຼັກໆຄິວໃຫຍ່ກໍຄືຂົວມິດຕະພາບ ແລ້ວກໍສະໜາມບິນ ເໜືອສາຍເໜືອສາຍໃຕ້ ແລ້ວກໍປະຈຳໂຮງແຮມ. ຄືເມື່ອກ່ອນເນາະ ຄືຂົວມິດຕະພາບນີ້ກໍລົດ 180 ຄັນ ສະໜາມບິນມີແຕ່ 30 ຄັນ. ແລກໆຕອນເຂົາເຈົ້າແຍກມາມີ 15 ຄັນ ແລ້ວຫຍັບຂຶ້ນມາ ຫຍັບຂຶ້ນມາ ເຂົາເຈົ້າເພີ່ມ ມັນມີການພັດທະນາເຕີບ ແຕ່ຄົນມັນຫຼັກເຂົ້າມາຫຼາຍ ເລີ່ມຄົນຕ້ອງການຫຼາຍຂຶ້ນ ແລະ ດຽວນີ້ຖືວ່າມັນຢູ່ 32 ຄັນ. ແຕ່ວ່າຂົວມິດຕະພາບຕົກ ດຽວນີ້ເຫຼືອ 130 ຄັນ. ເລື່ອງລາຄາ ເລື່ອງການແຂ່ງຂັນລາຄາ ມີການຕັດລາຄາກັນ ບໍ່ໄປຕາມຂອງໂຍທາວາງອອກ. ສອງ ເລື່ອງລົດທີ່ວ່າບໍ່ມີສັງກັດ ມາແລ່ນຮົ່ວ ມາແລ່ນຮົ່ວແບບບໍ່ເສຍພາສີອາກອນ ເອົາປຽບ. ແລ້ວກໍສາມ ລົດບໍລິສັດ ລົດບໍລິສັດທ່ອງທ່ຽວ ມາຫາຍາດແຍ່ງຢູ່ຄິວເຂົາ ບ່ອນທີ່ວ່າຍົກຕົວຢ່າງດ່ານເຂົາຈະມອບໃຫ້ຫັ້ນນະ ທຳມະດາເຈົ້າບໍ່ມີນະ ເຈົ້າຈະມາຫາກິນຍາດໝູ່ຢູ່. ສີ່ ກໍລົດລະຫວ່າງແຂວງຫັ້ນ ມາເອົາແຂກຢູ່ໃນເມືອງ ລົດຕ່າງແຂວງມາເອົາແຂກຢູ່ໃນເມືອງຫັ້ນໄປສົ່ງຂາດຽວ. ແຕ່ວ່າໃນສະມາຄົມເຮົານີ້ ການເຊື່ອໝັ້ນອັນໜຶ່ງກໍຄື ທຸກຄົນລົດແຕ່ລະຄັນ ໜຶ່ງກໍຄືໃບຂັບຂີ່ຕ້ອງເປັນໂດຍສານ ໃບຂັບຂີ່ໂດຍສານໂລດເດ້. ສອງ ປະກັນໄພ ຄຸ້ມຄອງຜູ້ໂດຍສານ ຄຸ້ມຄອງຜູ້ໂດຍສານ. ສາມນີ້ ລົດແຕ່ລະຄັນເສຍພັນທະອາກອນ ປີໜຶ່ງບໍ່ຕ່ຳກວ່າ 2 ລ້ານ ຕໍ່ເດືອນ 150,000 ບວກຄ່າຫຍັງຕ່າງໆ. ລົດແຕ່ລະຄັນຈະເປັນແນວນັ້ນ ທີ່ຢູ່ໃນສະມາຄົມເຮົາ ແລະກະມີການຄຸ້ມຄອງ ມີສັນຍະລັກຕິດໂລໂກ້ໃຫ້ ລົດແຕ່ລະຄັນເດ້ ມີປະຈຳຢູ່ຄິວຂົວສະໜາມບິນຄືເວົ້າລະ ແຕ່ລະຄັນ. ເປັນຈັ່ງໃດສຳພາດມາເມື່ອກີ້ນີ້? ໂອ້ ກະຮູ້ສຶກວ່າເມື່ອຍໜ້ອຍໜຶ່ງນະ ເມື່ອຍນຳເລື່ອງບັນຫາທີ່ວ່າເລື່ອງກັບສະມາຄົມຂອງເພິ່ນ ເພິ່ນຍັງມີແນວທີ່ແກ້ຫຼາຍຢ່າງຢູ່ເນາະ ຍັງບໍ່ຕົກນະ ການບໍລິການ. ແລ້ວບັດນີ້ເຈົ້າຊິບອກທ່ານຜູ້ຊົມຈັ່ງໃດ? ກະຊິຖ້າຕິດຕາມຕໍ່ໄປເນາະ ເຮົາກະຊິເອົາແນວສິ່ງດີໆ ແລ້ວກະມານຳສະເໜີໃຫ້ທ່ານນີ້ແຫຼະເນາະ ໃຫ້ຮັບຟັງໄປນຳກັນ. ຕັດ. ແລະ ເມື່ອກີ້ນີ້ພວກເຮົາສາມຄົນນີ້ ເຫັນບໍ່ ພວກເຮົາສາມຄົນເນີ້ຍກະໄດ້ໄປສຳພາດປະທານເພິ່ນມາແລ້ວ ແລ້ວກະໄດ້ຮັບຮູ້ເຖິງບັນຫາຂອງສະມາຄົມລົດຕູ້ ກະຄ່ອນຂ້າງທີ່ຈະຫຼາຍຢ່າງແມ່ນບໍ່ລະ? ຫຼາຍຢ່າງອີ່ຫຼີເດ້ ເພາະວ່າເພິ່ນເວົ້າເຖິງເລື່ອງຂອງອຸປະສັກໃນການເຮັດທຸລະກິດຂອງພວກລົດຕູ້ຕ່າງໆ ມັນມີການແຂ່ງຂັນຊີ້ນະ ແລ້ວກະວັນນີ້ເລື່ອງທົວທີ່ແບບວ່າໄປແຊກແຊງຂອງສະມາຄົມເພິ່ນກະຄ່ອນຂ້າງທີ່ຈະຫຼາຍເນາະ. ຈາກປີ 2019 ແມ່ນ 10 ກວ່າປີ. ປີ 2009 ມັນມີ 400 ກວ່າຄັນ ປັດຈຸບັນມີ 200 ກວ່າ. ແມ່ນ ດຽວຊາຍຊິເຮັດກາບໃຫ້ເບິ່ງ ເພາະວ່າຜ່ານມາເພິ່ນບອກວ່າ ຕັ້ງແຕ່ສະໄໝ 10 ປີກ່ອນຊີ້ນະ ຕັ້ງແຕ່ປີ 2009 ນະ ມັນມີລົດຕູ້ແບບຈຳນວນ 400 ກວ່າຄັນນີ້ນະ ແລ້ວປັດຈຸບັນເຫຼືອແຄ່ 260 ໂຄດໜ້ອຍເລີຍ. ນີ້ຄືສາເຫດວ່າເປັນຫຍັງສະມາຄົມລົດຕູ້ເຮົາແບບຄືວ່າໜ້ອຍນະ ມັນມີບັນຫາຫຼາຍຢ່າງເນາະ. ໃຜຊິຕິດຕາມຂ່າວນີ້ ຕິດຕາມຂ່າວໄດ້ທາງໃດ? ໜັງສືພິມເສດຖະກິດສັງຄົມເນາະ. ໜັງສືພິມເສດຖະກິດສັງຄົມ ຢ່າລືມເດີ ກົດເຂົ້າລິງຢູ່ບ່ອນນີ້ກໍໄດ້ ເນີ້ຍ ຢູ່ບ່ອນນີ້ກໍໄດ້ ເຫັນບໍ່? ເສດຖະກິດສັງຄົມ ຢ່າລືມ ດຽວຊາຍຊິຖິ້ມລິງຢູ່ໃນ description ໃຫ້ເບິ່ງເນາະ. ແຕ່ວ່າອັນນີ້ກໍຈະເປັນເບື້ອງຫຼັງຂອງການໄປເອົາຂ່າວ ຫຼືວ່າການນຳສະເໜີຂ່າວຕ່າງໆ ເພາະວ່າມື້ນີ້ກໍອາດຈະເປັນຄອນເທັນງ່າຍໆ ທີ່ກ່ຽວກັບການເຮັດເລື່ອງຫຍັງກໍ ຊີວິດຕິດນັກຂ່າວແລ້ວກັນ ຊີວິດຂອງຊາຍຕິດນັກຂ່າວເນາະ ເພາະວ່າເພິ່ນເປັນນັກຂ່າວມືສອງເນາະ ແຕ່ວ່າຊາຍກໍບໍ່ແມ່ນນັກຂ່າວ ຊາຍເປັນບລັອກເກີທຳມະດາເນາະ. ມ່ວນບໍ່ ເປັນນັກຂ່າວມ່ວນບໍ່? ມ່ວນ ມ່ວນຫຼາຍຫວາ? ມ່ວນ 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 ມັນໄດ້ພົບເຈີແລ້ວກະສິ່ງທ້າທາຍຫຼາຍຢ່າງ ບັນຫາ ໄດ້ພົບປະຜູ້ນັ້ນຜູ້ນີ້. ບາງມື້ບໍ່ໄດ້ກິນເຂົ້າເບິດມື້ກໍມີບໍ່? ບາງມື້ກໍເຈັບຫົວເດ້ ຊອກຂ່າວມາກໍຍາກໆ ນັ່ງຂ່າວບໍ່ໄດ້ກິນເຂົ້າເດ້ ເບິດມື້ເລີຍ. ອັນນີ້ກໍຄືບັນຫາຂອງນັກຂ່າວເນາະ ແຕ່ມັນກໍມ່ວນ ເພາະເຮົາໄດ້ໄປສະຖານທີ່ຕ່າງໆເນາະ ຄິດວ່າ ແມ່ນ ຄັນຊິເວົ້າແບບໃນມຸມຂ້ອຍນະ ຄຳວ່ານັກຂ່າວກັບບລັອກເກີນະ ມັນຈະຄ້າຍໆຄືກັນ ຄືແບບຂ້ອຍເອງເປັນບລັອກເກີເນາະ ແມ່ນລະ ມັນກໍຄ້າຍໆຄືວ່າເຮົາໄປເອົາເລື່ອງລາວຕ່າງໆ ການນຳສະເໜີເລື່ອງລາວຂ່າວໆຕ່າງໆໃຫ້ກັບຄົນເບິ່ງຊີ້ນະ ແຕ່ວ່າມັນອາດຈະແຕກຕ່າງກັນແຄ່ເລື່ອງການກອງຂ່າວຊື່ໆ ແມ່ນບໍ່? ແມ່ນ ນັ້ນແຫຼະ ແລ້ວກໍຮູບແບບ ແມ່ນບໍ່? ຄືກັນບໍ່? ລະຫວ່າງບລັອກເກີກັບນັກຂ່າວ ຄ້າຍຄືກັນບໍ່? ຄ້າຍໆ ແຕ່ມັນຈະມີມຸມບາງຢ່າງທີ່ວ່າແຕກຕ່າງໜ້ອຍໜຶ່ງ. ຄືແບບວ່າ ຄືແບບຂອງຂ້ອຍເນາະ ບລັອກເກີມັນຈະເປັນ ແຕກຕ່າງຄຳເວົ້າ. ອາດຈະເປັນສ່ວນໜຶ່ງຄຳເວົ້າເນາະ ມີຫຍັງອີກ? ຄຳເວົ້າກັນ ຄຳເວົ້າ ແລ້ວກໍສິ່ງທີ່ບາງຢ່າງເຮົາບໍ່ສາມາດເວົ້າໄດ້ ເພື່ອ ແມ່ນ ເພື່ອເຈົ້າກໍເວົ້າອອກມາ. ເລື່ອງຂ່າວເຮົາມັນໄປຕາມການນຳ. ຂ່າວມັນຂຶ້ນກັບຂັ້ນເທິງຂອງເພິ່ນ. ອໍ ທິດຊີ້ນຳຂອງຜູ້ໃຫຍ່ເພິ່ນນັ້ນແຫຼະ. ອໍ ໃນມຸມມອງຂອງພວກເຈົ້າ ລະຫວ່າງບລັອກເກີກັບນັກຂ່າວ ອັນໃດດີກວ່າກັນ? ຄັນຊິວ່າ ມັນກໍ ດີເບິດທຸກຢ່າງເນາະ ຄັນຊິວ່າດີເບິດທຸກຢ່າງ ດີເບິດທຸກຢ່າງ ຄົນລະຮູບແບບ ເຮົາກໍບໍ່ສ້າງຕຳໜິ. ແຕ່ວ່າໜ້າຈະບລັອກເກີ ເພາະວ່າຄົນສະໄໝຕໍ່ໄປໜ້າຈະ ມັນຈະຕິດຕາມໂຕນີ້ດີກວ່າ. ເຮົາຕ້ອງໃຫ້ຄວາມຮູ້ກັບທ່ານຜູ້ຊົມເນີ້ຍ ຂ້ອຍຄິດວ່າເນາະ ບໍ່ ແຕ່ຄືໃນຄວາມຄິດຂອງຂ້ອຍເນາະ ນັກຂ່າວນີ້ມັນຈະດີກວ່າ ສຳລັບຂ້ອຍນະ. ເພາະວ່າຫຍັງ? ເພາະວ່ານັກຂ່າວໜຶ່ງ ມັນມີຄວາມເປັນມາດຕະຖານ ຄວາມໜ້າເຊື່ອຖື ຊີ້ນະ ແບບຢ່າງແທ້ແນ່ນອນປະມານນີ້. ເພາະວ່າສ່ວນທີ່ເຮົາຊິຂຽນຂ່າວມາໄດ້ ນຳສະເໜີຂ່າວມາໄດ້ຕ່າງໆເນາະ ແລ້ວອີກຢ່າງບ້ານເຮົານະ ໃຫ້ຄວາມເຊື່ອຖືກັບວ່າອາຊີບນັກຂ່າວຄ່ອນຂ້າງທີ່ຈະຫຼາຍ ຫຼາຍກວ່າບລັອກເກີເນາະ. ມັນແຕກຕ່າງຈາກປະເທດໄທທີ່ແບບຂ້ອຍໄດ້ໄປຢູ່ມາກ່ອນຊີ້ນະ. ຄືປະເທດໄທນະ ມັນເຮັດຫຍັງກໍຄ່ອນຂ້າງທີ່ຈະສະບາຍ ບາງຕອນສະບາຍ. ຄືຂ້ອຍເອງເປັນບລັອກເກີເນາະ ເວລາທີ່ໄປຫັ້ນໄປນີ້ຊີ້ນະ ມັນຖ່າຍມາ ໂອ້ຍ ງ່າຍວ່ະ ໂຄດງ່າຍອີ່ຫຼີເດ້ ມັນແບບວ່າບໍ່ໄດ້ອິດສະຫຼະ ອິດສະຫຼະ. ແຕ່ວ່າເວລາທີ່ເຮົາກັບມາບ້ານເຮົາ ມັນກໍຮູ້ສຶກວ່າ ມັນຈະມີຂອບເຂດຫຍັງສັກຢ່າງ ຂອບເຂດຫຍັງສັກຢ່າງຊີ້ນະ. ສະນັ້ນແລ້ວຂ້ອຍຄິດວ່າຢູ່ບ້ານເຮົາເນີ້ຍ ໂອເຄ ນັກຂ່າວມັນຈະດີກວ່າບລັອກເກີເນາະ. ແລ້ວທ່ານຜູ້ຊົມເດ ຄິດວ່າອີ່ຫຍັງດີກວ່າກັນ? ໄປຫາຄຳຕອບກັນ ໄວ້ໄປຫາຄຳຕອບນຳກັນເນາະ. ຄອມເມັນໄດ້ເດີ ໃນນີ້. ໂອເຄ ກໍຕັ້ງກະ ມື້ນີ້ເຮົາກະອາດຈະຈົບກັນພຽງແຄ່ເທົ່ານີ້ກ່ອນເນາະ. ມື້ນີ້ກໍຖືວ່າເປັນປະສົບການເລັກໆນ້ອຍໆຂອງຊາຍແລ້ວກັນເນາະ. ແຕ່ວ່າມື້ນີ້ຊາຍກໍແຄ່ຂໍມາຕິດຕາມນັກຂ່າວເບິ່ງນຳກັນວ່າ ເຮີ້ຍ ມ່ວນບໍ່ ເປັນນັກຂ່າວ ເຮົາຢາກຮູ້ນະ ຢູ່ບ້ານເຮົາເປັນຈັ່ງໃດຊີ້ເນາະ. ໂອເຄ ບາຍບາຍ ບາຍບາຍທ່ານຜູ້ຊົມນະ ບາຍບາຍ. ຮອດເວລາບິນໂດຣນ. ໂອ້ຍ ໂດຣນໄວກວ່າລົດ ໂດຣນໄວກວ່າລົດ ເນາະ ນ້ອຍໆ ພຸ້ນຫວາ. ເອີ ໄປ ໄປ ຂີ່ໄປເລີຍ ຂີ່ໄປເລີຍ ຂີ່ໄປເລີຍ.